ດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ໃນລາຍການແຊບຊີດວາຣາຍຕີ້ ຊຶ່ງວ່າເປັນລາຍການທີ່ຈະນຳສະເໜີມຸມລັບໆທີ່ໃຜກໍຢາກຮູ້ເນາະ ແລະ ອີກໜຶ່ງໜຸ່ມທີ່ເຊື່ອແນ່ວ່າຫຼາຍຄົນຕ້ອງຢາກຈະຮູ້ຈັກກັບເພິ່ນໃຫ້ດີຂຶ້ນກວ່າເກົ່າເນາະ ຊຶ່ງວ່າເປັນໜຸ່ມສຸດຮອດໃນປັດຈຸບັນນີ້ ເປັນໃຜບໍ່ໄດ້ແລ້ວເນາະໃນປັດຈຸບັນນີ້ ກັບໜຸ່ມບອບບີ້ ອັດສະວິນ. ສະບາຍດີ ສະບາຍດີ ສະບາຍດີ. ໂດຍເນາະ ບໍ່ເຫັນດົນ ທ່ານຜູ້ຊົມຍັງຫຼໍ່ຄືເກົ່າແມ່ນບໍ່? ເປັນຈັ່ງໃດດຽວນີ້ ສະບາຍດີບໍ່? ສະບາຍດີຄືເກົ່າເນາະ ແຕ່ວ່າເບິ່ງບອບບີ້ນີ້ຮູ້ສຶກວ່າບໍ່ເຫັນດົນນີ້ເນາະທ່ານຜູ້ຊົມ ສັງເກດເບິ່ງເນາະ ໜ້າຕານີ້ແບບຫຼໍ່ເຫຼົາຂຶ້ນ. ເອົາຕົງໆເລີຍບອບບີ້ ໄປເຮັດຫຍັງມາ? ສັນຍະກຳມາ ຫຼືວ່າໄປເພິ່ງໝໍໃດມາ? ໄປເກົາຫຼີມາແມ່ນບໍ່? ບໍ່ ກໍຢູ່ຄືເກົ່າແຫຼະ ຕ່າງແຕ່ວ່າແຕ່ກີ້ຜົມສັ້ນແລ້ວ ດຽວນີ້ຜົມຍາວຂຶ້ນແລ້ວ ກໍເລີຍແປກໆໜ້ອຍໜຶ່ງ. ເພາະວ່າຫຼາຍຄົນນີ້ກໍແບບສົງໄສ ເອະ ບອບບີ້ ດັງໄປເຮັດຢູ່ໃສມາ? ຕາໄປເຮັດຢູ່ໃສມາ? ຫຼືວ່າໜ້າລ້ຽວນີ້ໄປເພິ່ງໝໍໃດມາເນາະ? ວ່າອັນໜ້າລ້ຽວນີ້ບໍ່ຄ່ອຍໄດ້ນອນ. ອັນນີ້ມັນບໍ່ໄດ້ນອນແລ້ວຈ່ອຍລົງ. ແມ່ນລະ ຈ່ອຍລົງ ກະເຮັດວຽກຫຼາຍແດ່ ແລ້ວກະຈ່ອຍລົງຫຼາຍ ເພາະວ່າຊ່ວງນີ້ວຽກມັນກະເຂົ້າມາຫຼາຍ ກະເລີຍແບບ ຫຼາຍຄົນທ້ວງເລີຍວ່າ ເອົ້າ ບອບບີ້ເຮັດຫຍັງຄືບໍ່ນອນ ວ່າເປັນຫຍັງໜ້າຄືຈ່ອຍແທ້ຊັ້ນຊີ້. ທີ່ຈິງແລ້ວບໍ່ແມ່ນ ເຮົາມີວຽກແທ້ໆຫັ້ນນະ ເຮັດວຽກກະ 7 ມື້. ເອົາຕົງໆຈັ່ງຊີ້ຊະ ບອບບີ້ ສັນຍະກຳມາບໍ່? ບໍ່ເລີຍ. ບໍ່ເລີຍແມ່ນບໍ່? ອັນນີ້ແມ່ນຄອນເຟີມ. ຄອນເຟີມເລີຍ. ບໍ່ໄດ້ສັນຍະກຳ ບໍ່ໄດ້ເຮັດຫຍັງມາເລີຍ. ບໍ່ເຄີຍຜ່ານມີດໝໍ ນອກຈາກຫົວທີ່ແຕກຢູ່ ມີຫງິບຢູ່. ແລ້ວວ່າເລື່ອງຂອງຜົນງານບອບບີ້ໃນປັດຈຸບັນນີ້ເນາະ ຮູ້ສຶກວ່າກະແສໜັງເປັນໄປໄດ້ດີເນາະ ໃນຕອນນີ້ ດຽວເລົ່າໃຫ້ຟັງແດ່ວ່າເປັນຈັ່ງໃດ ໄປປະເທດເພື່ອນບ້ານມາ. ກະເອົາຢູ່ລາວກ່ອນເນາະ ຢູ່ລາວນີ້ຖືວ່າຫົງຫຳເຕົ່າຕອນນີ້ຖືວ່າເປັນຮູບເງົາທີ່ວ່າຜົນກະແສຕອບຮັບນີ້ດີຫຼາຍເລີຍ ແລ້ວທີ່ຢູ່ມາແຕ່ກ່ອນເນາະ ແຕ່ກ່ອນກະພໍມີຄົນຮູ້ຈັກຢູ່ ແຕ່ຕອນນີ້ທີ່ຫຼັງຈາກທີ່ຮູບເງົາໄດ້ອອກໂຕໄປເນາະ ຖືວ່າຍ່າງໄປໃສນີ້ກະເກືອບວ່າ ກະບໍ່ເຖິງຂະໜາດນັ້ນ ແຕ່ກະຄວາມໝາຍວ່າເຂົາເຈົ້າກະຊຸບຊິບກັນເນາະ ເຮົາກະເຫັນເນາະ ເຮົາກະຮູ້ສຶກຄືກັນຫັ້ນນະ ແລ້ວສຸດທ້າຍມາກະມີເພື່ອນບ້ານເນາະ ເຊິ່ງແມ່ນປະເທດໄທ ທີ່ວ່າເອົາໜັງເຮົາໄປສາຍ ໄປເປີດໂຕຢູ່ຫັ້ນ ໃຫ້ໂອກາດໜັງລາວ ຫຼື ຮູບເງົາລາວນີ້ໄດ້ເຂົ້າໄປສາຍຢູ່ປະເທດໄທເນາະ ເຊິ່ງກະແມ່ນພາກອີສານ ທຸກໆພາກອີສານຂອງໄທເລີຍ. ເອົາເປັນວ່າທ່ານຜູ້ຊົມ ດຽວຕິດຕາມກັນເບິ່ງວ່າຮູບເງົານີ້ຊິມ່ວນສ່ຳໃດ ຖ້າຜູ້ໃດຍັງບໍ່ໄດ້ໄປເບິ່ງ. ແລະ ໃນຕອນນີ້ທ່ານຜູ້ຊົມ ອາຫານກໍໄດ້ມາແລ້ວ ເຊິ່ງວ່າມື້ນີ້ສາວຜິງມີເມນູມາແນະນຳເນາະ. ບອບບີ້ເປັນຄົນມັກກິນອາຫານປະເພດໃດ? ອາຫານລາວນີ້ແຫຼະ. ອາຫານລາວແມ່ນບໍ່? ອາຫານໄດ້ທຸກປະເພດ. ໄດ້ທຸກປະເພດເນາະ ໄດ້ທຸກຢ່າງ ຄືກັບຜູ້ຍິງບໍ່? ຄືກັບສາວໆບໍ່? ໂອ້ ກິນນ້ຳກ່ອນ. ຫຍອກໆເນາະ ຊຶ່ງວ່າໃນຕອນນີ້ເຮົາໄດ້ມາຖ່າຍຢູ່ທີ່ຮ້ານອາຫານຊັນທາຣາເນາະ ບັນຍາກາດດີ ແລະ ອາຫານແຊບເນາະທ່ານຜູ້ຊົມ ກໍເລີຍມີເມນູມາແນະນຳ ຊຶ່ງວ່າເມນູມາແນະນຳໃນມື້ນີ້ນີ້ ພໍ່ຄົວເພິ່ນບອກວ່າ ຂໍເສີບມາຈັກສີ່ຫ້າເມນູ ເຫັນບອບບີ້ເປັນຄົນມັກກິນ. ແມ່ນແທ້ບໍ່ບອບຊັ້? ແມ່ນ. ກິນຫຼາຍແມ່ນບໍ່? ປົກກະຕິ ກິນຫຼາຍ ປົກກະຕິກິນຫຼາຍຢູ່ແລ້ວ. ແລະ ໃນຕອນນີ້ເນາະທ່ານຜູ້ຊົມ ເມນູມາເປັນທີ່ຮຽບຮ້ອຍແລ້ວ ເຮົາຈະມາແນະນຳກັນເລີຍດີກວ່າວ່າມີຫຍັງແດ່ ເພາະວ່າມື້ນີ້ເຮົາມາຖ່າຍທຳ. ຢ່າຟ້າວບອບບີ້ ໃຈເຢັນໆ ໃຈເຢັນໆເນາະ. ແນະນຳກ່ອນ ແນະນຳກ່ອນເນາະ. ມື້ນີ້ນີ້ມີຕົ້ມຍຳກຸ້ງ ເຂົ້າຜັດຮາວາຍ ໄສ້ອົ່ວຊົງເຄື່ອງ ພ້ອມທັງນີ້ເລີຍ ບາບີຄິວຍັກເນາະ. ເວົ້າໄປເວົ້າມາ ບອບບີ້ເຂົ້າວົງການໄດ້ຈັ່ງໃດ? ໂອ້ ເລື່ອງວົງການ ເອົາຫຍໍ້ໆເນາະ ກໍຄືຕອນທຳອິດບອບບີ້ຢູ່ຝຣັ່ງກະເປັນຄົນທີ່ວ່າມັກ ໄປຮຽນຢູ່ຝຣັ່ງກ່ອນແມ່ນບໍ່? ໄປຮຽນຢູ່ຝຣັ່ງ ແລ້ວກະໄດ້ມີໝູ່ທີ່ວ່າເຂົາເຈົ້າເຮັດເພງເຮັດຫຍັງນຳກັນນະ ໄປເຮັດເລື້ອຍໆ ໄປເຮັດ MV ໄປເລື້ອຍໆຊີ້ນະ ແລ້ວກະກັບມາລາວ ມາຫຼິ້ນລາວຊ່ວງໜຶ່ງ ແລ້ວກະໄດ້ລົມກັບຄ້າຍ KBY ໄວ້ ແລ້ວຫຼັງຈາກນັ້ນກະໄດ້ເຮັດເພງຊິງເກິນໜຶ່ງອອກມາ ແລ້ວກະໄດ້ມີຜົນງານການຖ່າຍ MV ມີຫຍັງຫຼາຍໆອັນແຫຼະ. ຜົນງານມາຕອນນີ້ ບອບບີ້ເຮັດຫຍັງຢູ່? ພໍໄດ້ຍິນວ່າມີແບບທຸລະກິດ ມີນູ່ນນັ້ນນີ້ເນາະ ພໍຕຽມໂຕຊິເອົາເມຍແລ້ວ ຫຼືວ່າຈັ່ງໃດເນາະ? ປັດຈຸບັນນີ້ກໍຖືວ່າມີຄູ່ຫົວໃຈທີ່ວ່າຖືວ່າສົມບູນແບບ. ອໍ ມີແຟນຍັງ? ໂອ້ຍ ຫຼາຍຄົນອົກຫັກ ມີແຟນແລ້ວ ມີແຟນແລ້ວ. ແຟນຄລັບແຕ່ລະຄົນກໍຈະຮູ້ເບິດເນາະ ເຂົ້າໃຈເຮົາ ທຸກຄົນມັນກໍຕ້ອງມີຄວາມຮັກຂອງເຮົາ ເຮົາຊິໄປເອົາໃຈເບິດທຸກຄົນບໍ່ໄດ້ ເຊິ່ງເຮົາກໍຕ້ອງເອົາໃຈຕົວເອງກ່ອນ. ແມ່ນແລ້ວ ແມ່ນບໍ່? ນັ້ນແຫຼະ ກໍເລີຍວ່າເຮົາກໍຕ້ອງເລືອກ ຮອດອາຍຸເຮົາແລ້ວ ເຮົາຕ້ອງເລືອກແລ້ວ ເຮົາຊິເລືອກເຮັດຫຍັງ. ທຸລະກິດບອບບີ້ຕອນນີ້ທີ່ບອບບີ້ເຮັດຫຼັກໆ ດ້ວຍມືຂອງຕົວເອງ ແລະ ສ້າງດ້ວຍຕົວເອງເລີຍ ແມ່ນເກີບວິກຕໍເຣຍທີ່ບອບບີ້ໃສ່ມາແລ້ວ 10 ປີ ກ່ອນຊິເອົາມາຂາຍ ກ່ອນຊິເອົາມາຮອດລາວໄດ້ ເປັນເກີບທີ່ຢູ່ຢູໂຣບ ເປັນຂອງປະເທດສະເປນເນາະ ເພິ່ນຜະລິດມາແລ້ວຕັ້ງແຕ່ປີ 1915 ພຸ້ນນະ. ໂອ້ ດຽວນີ້ບອບບີ້ກໍເລີຍເອົາເຂົ້າມາຂາຍໄດ້. ຕອນນີ້ຫັ້ນບອບບີ້ຫັ້ນມີຜົນງານອີ່ຫຍັງແດ່ ແລ້ວຖ້າສົມມຸດວ່າແຟນໆຢາກຈະຕິດຕາມເດ ຕິດຕາມໄດ້ຢູ່ໃສຈັ່ງໃດ? ສຳລັບທີ່ແຟນໆບອບບີ້ເນາະ ແຟນຄລັບບອບບີ້ທີ່ວ່າຢາກຕິດຕາມບອບບີ້ ຢາກຮູ້ວ່າຜົນງານບອບບີ້ເຮັດຫຍັງແດ່ ຕອນນີ້ມີຢູ່ ກຳລັງເຮັດເພງກັບອ້າຍໄຊເນາະ ເປັນເພງຄູ່ຮ້ອງກັບອ້າຍໄຊ ເປັນເພງ ຄວາມຮັກ ໂດຍ ເນາະ ທີ່ເປັນຜູ້ຊາຍກັບຜູ້ຍິງຮ້ອງນຳກັນ ປະສານກັນເນາະ ແລ້ວກໍຈະມີເພງບອບບີອອກມາອີກຕອນນີ້ ແລ້ວກໍເລື່ອງໜັງອື່ນໆ ຕອນນີ້ບອບບີຍັງບໍ່ໄດ້ຮັບງານນະ ເພາະວ່າຕອນນີ້ສຳລັບວຽກພວກນີ້ບອບບີກໍມີຫຼາຍແລ້ວ ເພາະວ່າບອບບີມີທຸລະກິດຂອງຕົວເອງນີ້ ເຊິ່ງວ່າສາມອັນແລ້ວ ໂດຍ ຕອນນີ້ໄດ້ຄຸມເບິດສາມອັນເນາະ ແລ້ວກໍຍັງມີເລື່ອງບັນເທີງ ນັ້ນກໍຄືການຮ້ອງເພງ ການອອກລາຍການຕ່າງໆນັ້ນ ໂດຍ ນັ້ນແຫຼະ ເອົາເປັນວ່າກໍຕິດຕາມໄດ້ທີ່ ແມ່ນ ເຟສບຸກ ເຟສບຸກຂອງບອບບີເນາະ ບອບບີ ເພັດສັງຫານ ແລ້ວກໍອິນສະຕາແກຣມຂອງບອບບີແມ່ນ ບອບບີ ອັດສະວິນ. ແຕ່ວ່າສຳລັບໃນມື້ນີ້ຕ້ອງຂໍຂອບໃຈບອບບີຫຼາຍໆ ທີ່ວ່າມາໃຫ້ສຳພາດໃນລາຍການຂອງເຮົາ ດຽວຈັກໜ່ອຍໃສ່ກິນເຕັມທີ່ເລີຍເນາະ ແລະທ່ານຜູ້ຊົມຢ່າລືມ ຢາກຊິມອາຫານແຊບໆ ບັນຍາກາດດີໆແບບນີ້ ມາໄດ້ທີ່ຮ້ານອາຫານຊັນທາຣາເນາະ. ແຕ່ວ່າສຳລັບຕອນນີ້ ສາວຜິງ ແລະ ບອບບີ ຂໍອະນຸຍາດຮັບປະທານອາຫານກັນກ່ອນ. ຕິດຕາມໄດ້ໃໝ່ກັບລາຍການຂອງພວກເຮົາ ແຊບຊີດວາຣາຍຕີ້ເນາະ ຊຶ່ງວ່າຢ່າລືມວ່າກົດຕິດຕາມເພຈຂອງພວກເຮົາ ແລະ ແຊຄລິບວິດີໂອໂຕນີ້ ບອບບີຈະໄດ້ເນາະ ລຸ້ນຮັບບັດຮັບປະທານອາຫານຟຣີມູນຄ່າ 400,000 ກີບເນາະທ່ານຜູ້ຊົມ. ບອບບີກົດກັນ ບອບບີກໍໄດ້ລຸ້ນນະ. ໄດ້ລຸ້ນຄືກັນ ບອບບີຕ້ອງຮີບກົດເລີຍ ກົດແຊພ້ອມເນາະ. ເອົາລະ ຕອນນີ້ເນາະ ພວກເຮົາທັງສອງຄົນຂໍລາກັນໄປກ່ອນເນາະ ຕິດຕາມໃໝ່ໃນເທບໜ້າ. ສຳລັບຕອນນີ້ ສະບາຍດີ.